ໂດນ. ໂອເຄ ເປີດພາບມາພີ່ນ້ອງເອີຍ ມື້ນີ້ກໍມາຢູ່ທີ່ບ້ານປະລາຍ ເມືອງທ່າແຕງຄືເກົ່າພີ່ນ້ອງ ຍັງຢູ່ເຂດເມືອງທ່າແຕງຄືເກົ່າ ບ້ານປະລາຍ ທີ່ແມ່ນເຂດກຸ່ມ 5 ແມ່ນບໍ່? ກຸ່ມ 5 ກຸ່ມ 5 ເນາະພີ່ນ້ອງ ບ້ານປະລາຍ. ສະບາຍດີເດີ. ສະບາຍດີພີ່ນ້ອງ. ໂດຍ ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ຝັ່ງໄທຫຼືຝັ່ງລາວ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງ. ບ່າວມິກກະໄດ້ເຂົ້າມາກັບທີມງານແລ້ວພີ່ນ້ອງເອີຍ ແຕ່ວ່າບໍ່ໄດ້ອັບເດດເທົ່ານັ້ນ ກໍເລີຍວ່າມື້ນີ້ມີຖືໂອກາດມາແວະຫຼິ້ນນຳນ້ອງເພິ່ນພີ່ນ້ອງເອີຍ. ກະໄດ້ເບິ່ງແຕ່ນຳທີມງານເຂົ້າມາ ແຕ່ວ່າທາງບ່າວມິກເອງກໍບໍ່ທັນໄດ້ເຂົ້າມາເຮືອນນ້ອງເພິ່ນເນາະ. ເລາະເບິ່ງເຮືອນເພິ່ນຂ້າງໆກ່ອນເນາະພີ່ນ້ອງເນາະ ເພາະວ່າກໍບໍ່ທັນໄດ້ຖ່າຍທາງຂ້າງ ກະປະມານແອ້ມຜາກະຕີພີ່ນ້ອງເອີຍ. ຖືວ່າແອ້ມຜາກະຕີອ້ອມໝົດຫຼັງເລີຍເນາະພີ່ນ້ອງ ເພາະວ່າເປັນທາງຫຼັງເຮືອນເພິ່ນ. ທາງໜ້ານີ້ກໍຊິແມ່ນດິນເຂົາ ຫຼືວ່າຈັ່ງໃດລະພີ່ນ້ອງ ເຮົາກໍບໍ່ທັນໄດ້ສອບຖາມທາງຄອບຄົວເພິ່ນເນາະ. ຊິມີແຕ່ທາງທີມງານ ແຕ່ບ່າວມິກກໍຊິໄດ້ຖາມໃໝ່ພີ່ນ້ອງເອີຍ ທາງຊ່ອງບ່າວມິກເອງ. ຂຶ້ນມາທາງຂ້າງເຮືອນຄົວ. ໂອເຄພີ່ນ້ອງ ກໍຂໍໂທດຂໍອະໄພເດີ ຖ້າເປັນພາບສັ່ນ ກໍເພາະວ່າບໍ່ມີກັນສັ່ນ ຫຼືວ່າໂທລະສັບກໍມັນບໍ່ມີກັນສັ່ນເນາະພີ່ນ້ອງເນາະ. ຖ້າວ່າຍ່າງ ຫຼືວ່າເຄື່ອນໄຫວໜ້ອຍໜຶ່ງ ກໍແມ່ນເປັນພາບສັ່ນ ເພາະວ່າໂທລະສັບມັນບໍ່ແນ່ນອນພີ່ນ້ອງເອີຍ. ໂອເຄພີ່ນ້ອງ ໄປ ຂຶ້ນໄປເທິງເຮືອນນ້ອງເພິ່ນເລີຍ. ໄປພີ່ນ້ອງ ຂຶ້ນໄປຫານ້ອງເພິ່ນຢູ່ເທິງເຮືອນເລີຍ. ເປັນຄັ້ງແລກບ່າວມິກກໍຊິໄດ້ມາຫາທາງນ້ອງ ແຕ່ວ່ານ້ອງຄັນນີ້ແຫຼະ ທາງທີມງານກໍໄດ້ອັບເດດແຫຼະພີ່ນ້ອງເອີຍ. ໂອ້ ເຮືອນເພິ່ນພີ່ນ້ອງ. ສະບາຍດີເດີແມ່ໃຫຍ່ເດີ. ສະບາຍດີ. ໂດຍ ລູກ ຫຼານມາຢ້ຽມຢາມ. ໂດຍ ຄົນແມ່ເຖົ້າກັບລູກຫຼານເພິ່ນ. ໄປໃສມື້ນີ້? ໄປເລັມມັນ. ເລັມມັນ ໄປຫາເລັມມັນ. ໂດຍ. ໄດ້ຢູ່ບໍ່ເລັມມັນ? ບໍ່ ບໍ່ໄດ້. ບໍ່ໄດ້ແລ້ວ ເຂົາກໍເອົາໝົດນັ້ນແຫຼະ. ເອີ ເຂົາບໍ່ຮ້າຍບໍ່ໄປເລັມມັນ? ເຂີນເງິນຄຳບໍ່ມີ. ເລັມມັນເອງບໍ່ ຫຼືວ່າໄປເລັມມັນຢູ່ສວນເຂົາ? ສວນເຂົາ. ໂອ້ ໄປ ກິນແລ້ວເຂົ້ານ້ຳແມ່ໃຫຍ່? ກິນແລ້ວ. ກິນແລ້ວ. ໄດ້ສັງກິນ? ກິນແຕ່ແຈ່ວ ແຕ່ເຂົ້າປຽກ. ຂ້ອຍ ເມື່ອວານເມື່ອຊືນ ຂ້ອຍໄປຊື້ເຂົ້າໜໍ່ ເຂົ້າຈ້າວ. ຊື້ເຂົ້າຈ້າວ. ເງິນເຂົາໃຫ້. ໂອ້ ເງິນເຂົາຊ່ອຍບໍ່? ໂດຍ. ໂດຍ. ນ້ອງຄັນ ສະບາຍດີເດີ ນ້ອງຄັນເດີ. ສະບາຍດີ. ໂດຍ. ນີ້ນ້ອງຄັນພີ່ນ້ອງເອີຍ. ຂໍອະນຸຍາດເດີແມ່ເດີ. ໂດຍ. ບ່ອນນອນພີ່ນ້ອງ ຖ່າຍໄດ້ຕິບ່ອນນອນ? ໄດ້. ນີ້ຊິເປັນບ່ອນນອນແມ່ບໍ່? ນີ້ບ່ອນນອນໄອ້ຄັນ. ໂອ້ ນີ້ແມ່ນີ້ ຕິດກັນນັ້ນແຫຼະ. ນອນກັບນ້ອງຄັນນີ້ບໍ່? ໂດຍ. ໂອ້ ສະພາບເຮືອນລາວກະ ນີ້ກະປູຜາກເນາະ. ໂດຍ. ປູຜາກເນາະ. ຢູ່ຈັກຄົນແມ່? ສາມ. ຢູ່ສາມຄົນ. ໂດຍ. ມີໃຜແດ່ຢູ່? ລູກຂ້ອຍ ລູກຊາຍຂ້ອຍຜູ້ໜຶ່ງ. ໂອ້ ລູກຊາຍ ລູກຊາຍ ຫຼານຂ້ອຍ ລູກຊາຍຫຼ້າບໍ່? ໂດຍ. ຈັກປີລະເພິ່ນອາຍຸ? 16 ປີ. 16 ປີ. ໂດຍ. ເພິ່ນເຮັດສັງດຽວນີ້? ຂີດຢາງ ໄປຂີດຢາງນຳເຂົາ. ໄປຮັບຈ້າງບໍ່? ບໍ່ ບໍ່ໄປຮັບຈ້າງ. ເຂົາຂີດຢາງ. ໂດຍ. ຊ່ວງນີ້ເຂົາກໍປິດແລ້ວຕິ? ກະປີນີ້ມັນຂີດຄາວດຽວມັນອອກ ມັນບໍ່ໄດ້ເງິນ. ບໍ່ໄດ້ເງິນ. ບໍ່. ໂອ້ ແຕ່ວ່າເຮັດເມື່ອຍຊື່ ໆ. ໂດຍ. ໂອ້ ກະບໍ່ໄດ້ ແຕ່ວ່າທາງທີມງານກະເຂົ້າມາ ແຕ່ວ່າກໍບໍ່ທັນເຫັນລູກແມ່ເນາະ. ໂດຍ. ນ້ອງຂັນ ເຮັດສັງມື້ນີ້ນ້ອງຂັນ? ຢູ່. ບໍ່ໄດ້ຮຽນເນາະ? ບໍ່. ມື້ນີ້ເປັນວັນເສົາເນາະ ເພິ່ນພັກຮຽນພີ່ນ້ອງເອີຍ. ກິນແລ້ວເຂົ້ານະ? ກິນ. ກິນແລ້ວ. ໄດ້ຫຍັງກິນ? ແຈ່ວ. ແຈ່ວ. ໂດຍ. ເຂົ້າເພນນີ້ໄດ້ກິນແຈ່ວບໍ່? ໂອ້ ບໍ່ມີແນວກິນເນາະ. ບໍ່. ແຕ່ວ່າຊິຫາຢູ່ຫາກິນແທ້ນີ້ກໍຄືຊິຍາກຕາມເບິ່ງເນາະ. ຍາກອະ. ຢ່າງນ້ອງເພິ່ນກໍຍັງນ້ອຍ ແຕ່ວ່າຢູ່ກັບແມ່ເຖົ້າເນາະ ຢູ່ກັບແມ່ເຖົ້າ ກັບນ້າບ່າວ ພີ່ນ້ອງເອີຍ ຢູ່ກັບແມ່ເຖົ້າກັບນ້າບ່າວ. ຮຽນ ປ.ຫຍັງລະນ້ອງຮຽນ? ປ.1. ຮຽນ ປ.1. ໂດຍ. ເນາະ ຄວາມຝັນນີ້ຢາກຮຽນເລີຍບໍ່? ໂດຍ. ຢາກຮຽນໃຫ້ຈົບ. ໂດຍ. ແຕ່ວ່ານ້ອງເພິ່ນກໍມີຄວາມຝັນຢາກຮຽນໃຫ້ຈົບ. ແຕ່ແມ່ເຖົ້າແລ້ວເບິ່ງຫຼານເນາະ. ຄືວ່າພໍ່ແມ່ເພິ່ນແຍກທາງບໍ່ ຫຼືຈັ່ງໃດ? ປະກັນ. ຈັກປີລະແຍກທາງກັນ? 2-3 ປີ. 2-3 ປີແລ້ວ. 5 ປີ ແມ່ມັນເອົາຜົວໃໝ່. ແມ່ເອົາຜົວໃໝ່. ພໍ່ມັນເອົາເມຍໃໝ່. ອໍ ຖືວ່ານ້ອງນີ້ຢູ່ນຳແມ່ເຖົ້າດຽວນີ້ເນາະ. ໂດຍ. ແມ່ເພິ່ນໄປຢູ່ນຳຜົວບໍ່ ຫຼືຈັ່ງໃດ? ຢູ່ນຳຜົວຫັ້ນແຫຼະ. ອໍ ແມ່ນີ້ໄປຢູ່ນຳຜົວ. ຜູ້ໜຶ່ງເດ້ລູກ. ອໍ ເພິ່ນຍັງເບິ່ງແຍງຢູ່ບໍ່ລູກ? ຍັງ ຍັງ ແຕ່ວ່າ ເບິ່ງແຍງກໍເບິ່ງແຍງ ບໍ່ ຖ້າມັນຢູ່ກັບແມ່ເຖົ້າ. ແຕ່ວ່າຊິເບິ່ງ ເບິ່ງທຳມະດາເນາະ ແຕ່ວ່າຊິເບິ່ງແບບຈິງໆຈັງໆ ກໍຄືຊິບໍ່ໄດ້ແລ້ວເນາະ ເພາະວ່າເພິ່ນກໍໄດ້ສ້າງຄອບຄົວໃໝ່ ຫຼືວ່າມີລູກແລ້ວເນາະ. ແຕ່ວ່າ ລູກກໍເບິ່ງຜົວມັນຫຼາຍຄົນ. ໂອ້ ແຕ່ວ່າທາງຫັ້ນຫຼາຍຄົນ. ໂດຍ. ຄັນຊິເອົາລູກໄປຢູ່ກໍບໍ່ໄດ້ເນາະ. ບໍ່. ໜ້າສົງສານເນາະ. ຄິດຮອດບໍ່ພໍ່ແມ່? ຄິດຮອດ. ຄິດຮອດ. ໂດຍ. ພໍ່ເຄີຍມາຫາຢູ່ບໍ່? ບໍ່. ແຕ່ເພິ່ນປະກັນໃດ? ໂດຍ. ບໍ່ໄດ້ມາຢາມເລີຍ? ບໍ່. ໂດຍ. ອໍ ຢາກໃຫ້ພໍ່ມາຢາມບໍ່ ຫຼືຍັງຄິດຮອດພໍ່ບໍ່? ບ່າວຖາມ ຄືວ່າບ່າວຖາມນີ້ ຢາກໃຫ້ບໍ່ພໍ່ມາຢາມ? ໃຫ້. ຈື່ບໍ່ໜ້າພໍ່ເພິ່ນ? ຈື່ຢູ່. ຈື່. ຈື່ຢູ່ເນາະ. ຈື່ບໍ່ໜ້າພໍ່? ຈື່ ມັນບໍ່. ຮະ? ອໍ ຕອນພໍ່ມາຢາມ ບໍ່ປາກບໍ່ຕີງ ເອີ້ນແຕ່ຊື່ ເອີ້ນແຕ່ຊື່. ຢູ່ນຳແມ່ເຖົ້າເນາະ. ໂດຍ. ເຂົ້ານ້ຳຕຳປາຍັງຢູ່ບໍ່ຢູ່ເຮືອນ? ຍັງ. ຍັງບໍ່? ໂດຍ. ກິນແຈ່ວພີ່ນ້ອງເອີຍ. ເບິ່ງກະເຮືອນຄົວກະບໍ່ໄດ້ມີອີ່ສັງເນາະແມ່ໃຫຍ່ເນາະ. ບໍ່ມີອີ່ສັງ. ບໍ່ມີອີ່ສັງເລີຍພີ່ນ້ອງເອີຍ. ຈື່ບໍ່ບ່າວ? ຈື່ບໍ່ບ່າວ? ຈື່. ບ່າວກໍເຂົ້າມາເທື່ອໜຶ່ງ ຈື່ບໍ່? ຈື່. ກະຖ້າມີເວລາ ຫຼືວ່າບາງທີບ່າວກໍຊິໄດ້ມາຫຼິ້ນນຳນ້ອງ. ໃຫ້ບໍ່ບ່າວມາຫຼິ້ນ? ໃຫ້ບໍ່? ນ້ອງເພິ່ນກໍໜ້າຮັກຢູ່ພີ່ນ້ອງເອີຍ. ເດັກນ້ອຍຂຶ້ນມາ. ຄວາມຝັນນ້ອງນີ້ ຄິດຢາກກິນຫຍັງຕອນນີ້? ອາຫານນີ້ບໍ່? ຂອງປາ ປາໂທ. ໂອ້ ມັກກິນບໍ່? ຕາມເບິ່ງກໍຄືນ້ອງເພິ່ນກໍຄືຊິບໍ່ສູ້ໄດ້ກິນເນາະ ເພາະວ່າທາງຄອບຄົວກໍບໍ່ມີເນາະ ແມ່ໃຫຍ່ເນາະ. ແມ່ນ. ລ້ຽງ ແຕ່ວ່າເບິ່ງແບບກິນແຈ່ວກິນຈຸໄປເນາະ. ໂດຍ. ນ້ອງເພິ່ນບໍ່ຕິຂອງກິນບໍ່? ບໍ່. ມີຫຍັງກໍກິນເລີຍບໍ່? ກິນເລີຍ. ໂອ້ ຖືວ່ານ້ອງເພິ່ນກໍລ້ຽງງ່າຍຢູ່ພີ່ນ້ອງເອີຍ. ມີແຈ່ວກໍກິນແຈ່ວເນາະ ມີສັງກໍກິນເນາະ. ຍາຍເຮັດຍ່າງມາແຕ່ພຸ້ນ ໄປໃສບໍ່ແມ່? ຂ້ອຍບໍ່? ໂດຍ. ໄປຫຼິ້ນ ໄປຫຼິ້ນເຮືອນ ເຮືອນເຂົາ ເຮືອນເຂົາ. ໄປ ໄປຢູ່ເບິ່ງຫຼານເນາະ ແມ່ໃຫຍ່ກັນເນາະ. ໂດຍ. ບໍ່ເປັນໄປໃສພີ່ນ້ອງ. ເພິ່ນກໍບໍ່ຕິ ອາຍຸເພິ່ນກໍຄືເຫັນແຫຼະ ເຖົ້າໂອແລ້ວພີ່ນ້ອງເອີຍ. ໂດຍ. ແຖມນີ້ແຫຼະ ລ້ຽງຫຼານ ແຕ່ວ່າ 3 ປີນີ້ແມ່ນແມ່ໃຫຍ່ລ້ຽງແຕ່ນ້ອຍແລ້ວເນາະ. ໂດຍ. ແຕ່ນ້ອຍແລ້ວ ແມ່ໃຫຍ່ລ້ຽງ ແຕ່ນ້ອຍເລີຍ. ໂດຍ. ແຕ່ພໍ່ແມ່ປະກັນ ແມ່ລ້ຽງເລີຍ. ບໍ່ດື້ຕິ? ບໍ່ ນ້ອງສັງ ນ້ອງຄັນບໍ່? ໂດຍ. ດື້ຢູ່ບໍ່? ເປັນຄົນຮູ້ເດີ ຍິນບໍ່? ໃຫ້ນ້ອງຕັ້ງໃຈຮຽນເດີ ຖ້າໃຫຍ່ມາກະຢ່າລືມບຸນຄຸນ ເພື່ອຜູ້ທີ່ລ້ຽງເຮົາມາກະບໍ່ໃຫ້ລືມ ນີ້ແຫຼະຄືແມ່ໃຫຍ່ນີ້ເນາະ. ໂດຍ. ເພິ່ນເປັນຜູ້ລ້ຽງ ເພື່ອວ່າ ເວົ້າງ່າຍໆ ເພິ່ນຊິວ່າແມ່ເຖົ້າກໍບໍ່ແມ່ນແຫຼະພີ່ນ້ອງເອີຍ ຊ້ຳວ່າແມ່ອີກລະ ແມ່ນບໍ່? ແມ່ນ. ວ່າມັນເປັນແມ່ເຖົ້າກໍຖືວ່າສ່ຳແມ່ ແມ່ອີກຄົນໜຶ່ງຂອງນ້ອງເພິ່ນເລີຍເນາະ ວ່າຊິເບິ່ງນ້ອງເພິ່ນແຕ່ນ້ອຍເລີຍພີ່ນ້ອງເອີຍ. ກໍພໍມີເຄນກໍສົງສານນ້ອງເພິ່ນເນາະ. ບ່າວມາມື້ນີ້ກະບໍ່ໄດ້ມີຫຍັງເດີ. ໂດຍ. ກະຊິມີຢູ່ຂອງຝາກທາງບ່າວເຈັບເພິ່ນໃຫ້ບ່າວມິກມາມອບໃຫ້ ເປັນໝີ່ກັບປາປ໋ອງ ບ່າວເອົາມາເປັນຂອງບ່າວເຈັບເພິ່ນ ໃຫ້ບ່າວມິກເອົາມາມອບໃຫ້. ເອົາໃຫ້ບ່າວຊິໄປເອົາກ່ອນ. ບໍ່ຢາກບໍ່ເຂົ້າ? ຢາກ. ຢາກບໍ່? ໂດຍ. ຢາກກໍໜ້ອຍ ບ່າວເອົາປາປ໋ອງມາໃຫ້ກິນ ປາປ໋ອງກໍໄດ້ເດີ. ໂດຍ. ໂອເຄ ພີ່ນ້ອງ ຊິເອົາປາປ໋ອງໃຫ້ນ້ອງເພິ່ນກ່ອນເນາະ ພີ່ນ້ອງ. ໂອເຄ ໃຫ້ນ້ອງເອົາເຄື່ອງໃຫ້ເພິ່ນກ່ອນ. ສະບາຍດີເດີແມ່ໃຫຍ່ເດີ. ມາຫຼິ້ນບໍ່? ມາເບິ່ງພວກລູກ. ອໍ ມາເບິ່ງພວກລູກ. ໂອ້ ເຫັນວ່າຊິເຫັນຄູ່ມື້ເດ້. ເອົາເຄື່ອງໃຫ້ນ້ອງເພິ່ນກ່ອນ ພີ່ນ້ອງເອີຍ. ຊິເປັນປາປ໋ອງກັບໝີ່ ປາປ໋ອງສາມປ໋ອງ ໝີ່ປະມານສີ່ຫໍ່ເນາະ ພີ່ນ້ອງເນາະ. ໃຫ້ນ້ອງເພິ່ນວ່າບໍ່ມີແນວກິນນັ້ນແຫຼະ ແຕ່ວ່າງົບນີ້ກໍເປັນງົບຂອງບ່າວເຈັບທີ່ຝາກໃຫ້ບ່າວມິກມາມອບໃຫ້ ພີ່ນ້ອງເອີຍ. ໂອເຄ ໄປ ຂຶ້ນໄປໃຫ້ນ້ອງເພິ່ນເລີຍ. ຂຶ້ນກິນນ້ຳນະ. ໂອເຄ ພີ່ນ້ອງເອີຍ ກະຊິເອົານີ້ແຫຼະ ເປັນໝີ່ກັບປາປ໋ອງເນາະ ທີ່ວ່າ ເອົາມາໃຫ້ນ້ອງເພິ່ນ ວ່າບໍ່ມີແນວກິນ. ກໍຂອບອົກຂອບໃຈທາງບ່າວເຈັບເພິ່ນທີ່ຊື້ເຄື່ອງ ຫຼືວ່າຊື້ປາປ໋ອງກັບໝີ່ ແລ້ວກໍມອບໃຫ້ທາງບ່າວມິກ ມາມອບໃຫ້ນ້ອງຄັນເນາະ. ແຕ່ວ່າທາງບ່າວເຈັບກໍໄປຫາຜູ້ໃໝ່ ຫຼືວ່າໄປຫາຄອນເທັນໃໝ່ແຫຼະພີ່ນ້ອງເອີຍ ເພາະວ່າຍັງຫຼາຍຄົນທຸກຍາກຢູ່ບ້ານນັ້ນແຫຼະເນາະ. ອ່ະ ບ່າວໃຫ້ເດີ. ໃຈ. ໂດຍ ເອົາແບບ ຄັບ ລອງນົບເບິ່ງ ຂ້ອຍຊິຖ່າຍຮູບ. ໂອເຄເນາະພີ່ນ້ອງເນາະ ຖ້ານ້ອງຢາກກໍກິນເລີຍແລ້ວເດີ. ໂດຍ. ຫິວບໍ່ເຂົ້າ? ບໍ່. ບໍ່ທັນຫິວ ມີແຕ່ເອົາໄວ້ກິນເດີ. ໂດຍ. ກິນ ພໍ ຖ້າວ່າເດັກນ້ອຍສ່ຳນີ້ຊິຊື້ແບບແນວອື່ນກະ ເຂົາກໍຊິບໍ່ສູ້ປານໃດດອກເນາະແມ່ເນາະ ເພາະວ່າເຂົາຍັງນ້ອຍເນາະ. ຈັກມື້ນີ້ກະວ່າຊິກິນນີ້ ຫື? ບໍ່ ຫ້າມື້. ໂດຍ. ໂອ້ ກິນກັບແມ່ໃຫຍ່ເພິ່ນເດີ. ໂດຍ. ແມ່ໃຫຍ່ກໍກິນບໍ່? ກິນ ຍັງບໍ່ມີຜູ້ກິນ ກໍກິນ ກິນນຳກັບຫຼານ ກິນນຳກັນເນາະ. ໂດຍ. ກິນ ຕົ້ນນ້ອງເພິ່ນນີ້ພີ່ນ້ອງເອີຍ. ບໍ່ມີສົ້ງມີເສື້ອບໍ່ນາງ? ບໍ່. ແຕ່ສົ້ງເກົ່າ ມີແຕ່ສົ້ງເກົ່າ ເສື້ອເກົ່າ. ໂດຍ. ໄປຮຽນນີ້ເດ ມີບໍ່ຊຸດຂາວໄປຮຽນຄືເຂົາ? ມີ. ມີ. ໂດຍ. ມີກໍເກົ່າຫຼືໃໝ່? ໃໝ່. ເອີ ໃໝ່ ເສັ້ນເສື້ອໄປຈ່າຍເມື່ອວານມາຊື້ຫັ້ນເດ້. ໂອ້ ທີມງານບໍ່? ໂດຍ. ໂອ້ ທີມງານໄດ້ມອບໃຫ້ທາງບ່າວຕູນ. ໂດຍ. ແລ້ວໄປ ຊື້ຊຸດນັກຮຽນໃຫ້ ດີໃຈບໍ່? ດີໃຈ. ດີໃຈ ມີແຕ່ໃຫ້ນ້ອງຕັ້ງໃຈຮຽນເດີ. ຍິນບໍ່? ໂດຍ. ນ້ອງຕັ້ງໃຈຮຽນ ຊຸດກໍໄດ້ໃໝ່ແລ້ວ. ປຶ້ມບິກເດ ມີບໍ່ປຶ້ມບິກ? ມີ. ປຶ້ມແຕ້ມມີບໍ່? ຄົບໝົດແລ້ວເນາະ. ຮຽນ ປ.1 ພີ່ນ້ອງເອີຍ. ຈັກປີລະອາຍຸ? 6. 6 ປີ ແຕ່ວ່າເປັນເດັກ 6 ຂວບພີ່ນ້ອງ ແຕ່ວ່າກຳພ້າພໍ່ແມ່. ນີ້ແຫຼະພີ່ນ້ອງ ເຮືອນຊານເພິ່ນກໍ ໃສ່ນ້ຳເຕົ້າແລ້ເນາະແມ່ເນາະ. ນ້ຳໂປ້ມບໍ່ລະ ກິນນ້ຳ ໄມ່ໃຊ່ນ້ຳບາດານບໍ່? ນ້ຳບາດານ. ນ້ຳບາດານ. ໂດຍ. ໂອ້. ນ້ຳປະປາ. ຈັກເດືອນລະນ້ຳປະປາບໍ່ມານະ? ຫຼາຍເດືອນນະ. ຫຼາຍເດືອນລະ? ຫຼາຍເດືອນຫຼາຍປີມັນບໍ່ມາ. ເອົາ ແລ້ວຊິຈະໄດ້ໂຄງການຊິບໍ່ຍຸບເລີຍບໍ່ດຽວນີ້? ບໍ່ຈັກຂອງເພິ່ນນັ້ນ ຂ້ອຍບໍ່ຮູ້. ຖືວ່ານ້ຳ ເປັນນ້ຳຂອງບໍລິສັດບໍ່ ຫຼືນ້ຳລັດ? ນ້ຳປະປານີ້. ນ້ຳບໍລິສັດ. ນ້ຳບໍລິສັດ. ໂດຍ. ໂອ້ ຖືວ່າເຂົາບໍ່ມາສ້ອມມາບຳລຸງເລີຍເນາະ. ໂດຍ. ນ້ຳເທື່ອລະເລັກເທື່ອລະນ້ອຍມາອີກ. ໂອ້ ພີ່ນ້ອງເອີຍ ໄປຕັກນ້ຳພຸ້ນແຫຼະເນາະ. ໂດຍ. ນ້ຳບາດານ. ໂດຍ. ສູບເອົາ. ໂດຍ. ໂອເຄພີ່ນ້ອງ ກະບ່າວຊິກັບກ່ອນເດີ. ໂດຍ. ແຕ່ວ່າໂອກາດໜ້າຖ້າວ່າມີ ແຕ່ວ່າ ຄືວ່າແຫຼະພີ່ນ້ອງເອີຍ ກະບໍ່ມີເຂັນກະ ຕ່ຳໃຈ ເຫັນພີ່ນ້ອງຄັນເພິ່ນວ່າມີກະຮູ້ສຶກຕ່ຳໃຈ ແຕ່ວ່າກໍສົງສານນ້ອງເພິ່ນພີ່ນ້ອງ. ຊິໄດ້ກັບກ່ອນເດີແມ່ເດີ. ໂດຍ ກໍມີໂອກາດໜ້າ ໂດຍ ຂອບອົກຂອບໃຈ. ໂດຍ ບ່າວກັບກ່ອນເດີ. ລູກຫຼານມາຢ້ຽມຢາມ. ຂໍໃຫ້ເປັນຄົນຮູ້ເດີນາງເດີ. ລູກຫຼານເພິ່ນເອງ. ສ່ຳນີ້ແລ້ວ ບ່າວກໍຊິຂໍຕົວກັບກ່ອນພີ່ນ້ອງເອີຍ. ເດ້ເນາະ ກໍຈະໄດ້ຈົບຄລິບກ່ອນເນາະພີ່ນ້ອງເນາະ ກໍໄດ້ມາແວະຢ້ຽມຢາມທາງນ້ອງເພິ່ນ ກໍໜ້າສົງສານພີ່ນ້ອງເອີຍ. ກ່ອນ ຖ້າວ່າມີຜູ້ໃຫຍ່ໃຈບຸນ ຫຼືວ່າຢາກຊ່ອຍເຫຼືອນ້ອງໆເພິ່ນ ຫຼືວ່າກະສາມາດຕິດຕໍ່ໄດ້ເນາະ ຫຼືວ່າທາງທີມງານເຮົາ ຫຼືວ່າຜູ້ໃດຜູ້ໜຶ່ງເນາະ ກະສາມາດຕິດຕໍ່ໄດ້ເນາະ. ທາງທີມງານເຮົາເປັນສະພານບຸນໃຫ້ພີ່ນ້ອງເອີຍ. ກ່ອນອື່ນໝົດກະກາບຂອບອົກຂອບໃຈ FC ທຸກໆທ່ານ ຫຼືວ່າຜູ້ໃຫຍ່ໃຈບຸນທີ່ເຂົ້າມາຮັບຊົມ ຫຼືວ່າເບິ່ງຊ່ອງບ່າວມິກ ກະຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ຫຼືວ່າ FC ທຸກໆທ່ານ ບໍ່ວ່າຊິຢູ່ຝັ່ງໄທ ຫຼືຝັ່ງລາວ ຫຼືຢູ່ຕ່າງປະເທດ ກະຂໍອວຍພອນໃຫ້ຈົ່ງມີສຸຂະພາບແຂງແຮງ ເຮັງໆ ປັງໆ ບໍ່ວ່າໜ້າທີ່ການງານໃດ ກະຂໍໃຫ້ລ່ຳລວຍ ເງິນຄຳໄຫຼມາເທມາ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ຄລິບນີ້ບ່າວມິກກໍຊິໄດ້ຂໍຕົວລາກ່ອນ ພີ່ນ້ອງ ໄວ້ພົບພໍ້ກັນຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ບາຍ. ມັນຄ້າງເວີຍ.